ນ້ຳກໍໝົດແລ້ວ. ສະບາຍດີພີ່ນ້ອງປ້ອງປາຍເໝິດສຸຜູ້ສຸຄົນເນາະ. ມື້ນີ້ພົບພໍ້ບ່າວໃຈພີ່ນ້ອງ, ມື້ນີ້ກໍຊິເຂົ້າໄປບ້ານກາງ ພາເອື້ອຍລອຍໄປຫານ້ອງສອນ, ແຕ່ວ່າບ່າວໃຈນະຊິໄປອັບເດດເຮືອນທີ່ເຮົາໄດ້ສ້າງໄດ້ປຸກຫັ້ນນະພີ່ນ້ອງ. ແຕ່ວ່າຕອນນີ້ກໍກຳລັງເຂົ້າ. ໂອ້ ຝົນຕົກເດ້ມື້ວານມື້ຊືນນີ້ ຝົນຕົກຕົມຂະໜາດໃດນີ້. ມື້ນີ້ລະແດດ ແດດມື້ດຽວນີ້ແຫຼະ, ມື້ວານນີ້ຝົນຕົກຢູ່. ແຕ່ວ່າເບິ່ງນຳກັນວ່າພີ່ນ້ອງວ່າເຮືອນຊານບ້ານຊ່ອງນັ້ນ ເພິ່ນຂຶ້ນຢູ່ແລ້ວບໍ່? ບ່າວໃຈກໍຕັ້ງແຕ່ມາຕັ້ງແຕ່ນັ້ນກໍບໍ່ໄດ້ມາອັບເດດໃຫ້ພີ່ນ້ອງເບິ່ງເລີຍເດ້ ວ່າເພິ່ນຂຶ້ນເຮືອນແລ້ວຫຼືຍັງ. ເຮົາຕ້ອງໄດ້ຫຼົບເດ້ພີ່ນ້ອງ, ຕົມບາງຢ່າງເຮົາກໍຕ້ອງໄດ້ຫຼົບ. ຕົມບາງຢ່າງ ລົດເຮົາອາດຈະຄາເດ້. ມີຕົມບາງຢ່າງ ມີຕົມບາງຂຸມບາງບ່ອນ. ໂອ້ ໂອ້ ຕົມຂະໜາດເລີຍເວີຍ. ຝົນຕົກແນ່ ຊ່ວງນີ້ພາຍຸເຂົ້າເດ້ ພາຍຸເຂົ້າ. ແມ່ນລະ ມື້ນີ້ກໍວັນທີເທົ່າໃດລະ? ວັນທີ 20 ທີ 20 ເນາະ ທີ 20 ພີ່ນ້ອງເອີຍ. 20 ພາຍຸເຂົ້າເດ້ຊ່ວງຫຼັງໆ ສອງສາມມື້ ພາຍຸເຂົ້າລາວ. ນັ້ນລະ ຖືວ່າໂຫດອີ່ຫຼີ ກະທາງບ້ານກາງກັບວັງເມື່ອກີ້ນີ້ແຫຼະ. ຖືວ່າ ໂອ້ ເຂົ້ານ້ຳຊຳປາກໍປຽກເບິດ ເຂົ້າສຸກກ່ຽວບໍ່ໄດ້. ໝຸ່ນເລີຍນະ ຈົນອັນອອກງອກເຂົ້າຢູ່ເຮືອນນະ ອອກງອກເຂົ້າ ຝົນຕົກຮ່ຳເດ້. ກໍໄປເບິ່ງເລີຍເນາະພີ່ນ້ອງເນາະ, ໄປເບິ່ງຢູ່ອັນ ເຂົາເອີ້ນອີ່ຫຍັງວະ ບ້ານ ໄປກວດເບິ່ງ ວ່າເພິ່ນໄດ້ຂຶ້ນແລ້ວບໍ່ ໄດ້ຢູ່ໄດ້ນອນແລ້ວບໍ່ເນາະ. ເພິ່ນໄດ້ຂຶ້ນຢູ່ແລ້ວບໍ່ ຫຼືວ່າເພິ່ນຂາດປະເພນີອີ່ຫຍັງຂອງເພິ່ນ ຫຼືວ່າເພິ່ນຂຶ້ນແລ້ວຫຼືຍັງ. ແຕ່ວ່າບາງຄອບຄົວພັດເຮືອນແລ້ວກໍຍັງຂຶ້ນບໍ່ໄດ້ນະ. ແຕ່ວ່າອັນນີ້ວ່າບໍ່ຮູ້ວ່າເພິ່ນຊິຂຶ້ນແລ້ວຫຼືບໍ່. ກໍໄປເບິ່ງນຳກັນ ໄປລຸ້ນເບິ່ງນຳກັນເນາະພີ່ນ້ອງເນາະ. ໄປອັບເດດໃຫ້ຜູ້ໃຫຍ່ໃຈດີເພິ່ນເຫັນແລ້ວເນາະ ວ່າຄົນທີ່ເພິ່ນສ້າງເຮືອນໃຫ້. ກ່ອນຈະໄປເບິ່ງຄລິບນີ້ກັບພີ່ນ້ອງ ໄປຕິດຕາມນຳກັນ ກໍຢ່າລືມຝາກກົດໄລກົດແຊພີ່ນ້ອງ, ກົດ Subscribe ແລ້ວກົດປຸ່ມຕິດຕາມ ກົດກະດິ່ງແຈ້ງເຕືອນນຳພີ່ນ້ອງ ເພື່ອຊິບໍ່ພາດຄລິບໃໝ່ໆ ຫຼືວ່າຄລິບຕໍ່ໄປເນາະ. ຕ້ອງບືນເດ້ ບໍ່ບືນບໍ່ໄດ້ຄາເດ້. ເອີຍ ພີ່ນ້ອງ ເປັນໂຄດ. ໄປເບິ່ງນຳກັນເລີຍພີ່ນ້ອງບາດນີ້. ນີ້ແຫຼະພີ່ນ້ອງ ຕອນນີ້ກະມາຮອດເຮືອນແລ້ວພີ່ນ້ອງເອີຍ, ມາຮອດເຮືອນເພິ່ນແລ້ວ ແຕ່ວ່າບໍ່ຮູ້ວ່າມີຄົນຢູ່ຫຼືບໍ່ ບໍ່ຮູ້ມີຄົນຢູ່ຫຼືບໍ່ເນາະພີ່ນ້ອງເນາະ. ແຕ່ວ່າເພິ່ນຂຶ້ນຢູ່ແລ້ວຕິນີ້ ໜ້າຈະຂຶ້ນຢູ່ແລ້ວຕິ. ຢູ່ແລ້ວເນາະພີ່ນ້ອງເນາະ. ເດ້ ໃຫ້ເພິ່ນປັບດິນ. ໄປໃສໝົດລະຄົນ? ໄປໃສໝົດລະ ບໍ່ເຫັນ. ສະບາຍດີ ສະບາຍດີທ່ານຜູ້ຊົມ. ສະບາຍດີ. ມາແຕ່ໃສນີ້? ມາແຕ່ນາ. ເຮົາກໍມານີ້. ໂດຍ. ເຮົາກໍມາແຕ່ນາ. ຂຶ້ນແລ້ວບໍ່ເຮືອນນີ້? ໂດຍ. ຢູ່ແລ້ວເນາະ? ຂຶ້ນແລ້ວ. ຢູ່ແລ້ວເນາະ. ໂດຍ. ເດ້ພີ່ນ້ອງ ເພິ່ນຢູ່ແລ້ວເດີເຮືອນນີ້. ມາອັບເດດແຕ່ດົນບໍ່ໄດ້ມາເນາະ, ແຕ່ດົນບໍ່ໄດ້ມາ. ດັງໄຟຢູ່ຕາລ່າງເລີຍຕິບັດນີ້? ໂດຍ. ບໍ່ດັງໄຟຢູ່ເຮືອນ, ດັງໄຟເຮືອນມັນຊິເປື້ອນ. ໄປ ໄປເຂົ້າຮົ່ມກໍໄດ້ໄປ. ລອງຢຽບຕະປູເດີ ມີໄມ້. ມີເຂົ້າກິນກໍບໍ່ມີ. ບໍ່ໄດ້ໄປຫາຂໍເຂົ້າບໍ່? ບໍ່ ຍັງໝົດເຂົ້າເລີຍ. ເຂົ້າໝົດແລ້ວ? ໂດຍ. ຊິໄປ ເງິນຈະຊື້ບໍ່ມີ. ຊິໄປໃສຕໍ່ນີ້? ຢາກອອກນາຈັ່ງໃດ. ຊິອອກນາ? ໂດຍ. ນາກ່ຽວແລ້ວບໍ່ເຂົ້າ? ຍັງ ຍັງດິບ ຍັງເຫິງຈັ່ງກ່ຽວ. ຄືເຫິງແທ້ເນາະ. ຍັງດິບເລີຍ. ບໍ່ໄດ້ໄປຫາຂໍເຂົ້າບໍ່ດຽວນີ້? ບໍ່. ບໍ່ໄດ້ໄປຫາຂໍເຂົ້າ. ໂດຍ. ຄາວຽກເນາະ. ຄັນວ່າໝົດວຽກນີ້ ໝົດວຽກນີ້ ອັນ ຄາເຝົ້າງົວຄວາຍຢູ່ນາ. ແຕ່ເກົ່ານີ້ປົກກະຕິໄປຂໍເຂົ້າແລ້ວເນາະ. ໂດຍ. ນີ້ແຫຼະພີ່ນ້ອງ ເຮົາກໍມາແຕ່ນາເມື່ອກີ້ນີ້. ໂດຍ. ກິນເຂົ້າແລ້ວບໍ່ມື້ນີ້? ຍັງ. ຍັງບໍ່ໄດ້ກິນເຂົ້າແຕ່ເຊົ້ານີ້? ຍັງ. ມີເຂົ້າຢູ່ ຢູ່ເຮືອນມີເຂົ້າຢູ່ບໍ່? ບໍ່. ບໍ່ມີເລີຍ. ຊິກິນຫຍັງມື້ແລງນີ້? ບໍ່ມີແນວກິນ. ບໍ່ມີແນວກິນມື້ແລງ. ໂດຍ. ບໍ່ມີແນວກິນ ບໍ່ມີເຂົ້າເນາະ. ໂດຍ. ບໍ່ມີເຂົ້າຈັກໂລເລີຍນີ້. ບໍ່. ພໍ່ເດ້ ຢູ່ໃສພໍ່ເດ້? ຢູ່ນາ. ພໍ່ເອື້ອຍເດ້? ຢູ່ນາ. ພີ່ເຂີຍຄືກັນບໍ່? ຢູ່ນາໝົດເນາະ. ຈັກໜ້ອຍກໍເມືອ. ຈັກໜ້ອຍເຂົາມາ. ເອົາ ເມືອຫຼິ້ນ. ເມືອຫຼິ້ນພີ້. ໂດຍ. ເຫິງຍັງບໍ່ໄດ້ເມືອ. ບໍ່ໄດ້ມາເຮືອນນີ້. ໃຜນອນຢູ່ເຮືອນແຕ່ກາງຄືນ? ເຮົາ ເຮົາ. ເຈົ້ານອນຜູ້ດຽວບໍ່? ນັກເອື້ອຍພໍ່ ມາໝົດ. ເວົ້າງ່າຍໆຊະ ມື້ແລງນີ້ບໍ່ມີເຂົ້າກິນແລ້ວນີ້. ໂດຍ. ບໍ່ມີເຂົ້າກິນແລ້ວເດ້ພີ່ນ້ອງເອີຍ. ໄປເອົາເຂົ້ານຳຂ້ອຍໄປ. ໂດຍ. ໄປ ຍ່າງໄປເອົາເຂົ້າຢູ່ລົດພຸ້ນ. ນີ້ເຂົ້າ ເງິນຊິຊື້ບໍ່ມີເດ້. ເງິນຊິຊື້ບໍ່ມີເຂົ້າ. ໂດຍ. ບໍ່ມີເງິນຊິຊື້ເຂົ້າເນາະ. ໂດຍ. ພາເພິ່ນໄປເອົາເຂົ້າ. ແພ້ບໍ່? 25 ກິໂລແພ້ຢູ່ບໍ່? ໂອ້ ຍ່າງໄວຂະໜາດພີ່ນ້ອງ. ເອົາເຂົ້າ ດຽວຊິເອົາເຂົ້າໃຫ້ເພິ່ນກ່ອນ ຢ້ານເພິ່ນບໍ່ແພ້ ດຽວຂ້ອຍຊິແບກເອງ. ແບກເຂົ້າແພ້ຢູ່ບໍ່? ມາພີ້ເດີ ລອງເບິ່ງກ່ອນ ມາລອງເບິ່ງກ່ອນ ແພ້ບໍ່? ຂ້ອຍມີເຂົ້າອີກ 25 ກິໂລ ເພາະວ່າບໍ່ມີເຂົ້າກິນຈັກເມັດວ່າ. ເຂົ້າກໍໄດ້ອັນ ເຂົ້າຍັງບໍ່ໄດ້ກ່ຽວ ເຂົ້າຍັງບໍ່ໄດ້ກ່ຽວ. ແພ້ບໍ່? ແບກເຂົ້າແພ້ບໍ່? ແພ້ບໍ່? ຮະ? ແພ້. ເອົາລົງໃຫ້ລາວ ລາວແບກໄວ້. ລອງເບິ່ງ ຄັນບໍ່ແພ້ດຽວເຮົາຊິແບກ. ລອງເບິ່ງ ພີ່ນ້ອງເອີຍ ບໍ່ແມ່ນລັງແກໄດ໋. ຄັນບໍ່ແພ້ດຽວຂ້ອຍແບກເອງກໍໄດ້ ບໍ່ເປັນຫຍັງ. ຂ້ອຍເວົ້າຊື່ໆດອກ ຂ້ອຍຫຍອກຊື່ໆ. ລາວແບກບໍ່ແພ້ດອກພີ່ນ້ອງ ເພາະວ່າລາວບໍ່ຫັນບໍ່ແຮງ ເຮົາວ່າຫຍອກເພິ່ນຊື່ໆດອກ. ໃສ່ແອວ ດຽວຂ້ອຍຊິເອົາໄວ້ຢູ່ຕາລ່າງ ໄວ້ນີ້ເດີ. ປາໂທ້ ປາໄກໆ ໄດ້ແລ້ວນະ. ນອນຢູ່ໃສຫະ? ນອນຢູ່ນັ້ນ. ບໍ່ນອນຢູ່ນີ້ ໄປລົງມາລຸ່ມ ແດດຮ້ອນ. ເຮືອນຊານບ້ານຊ່ອງເພິ່ນຢູ່ຮຽບຮ້ອຍແລ້ວເດ້ນີ້ໄດ໋. ຢູ່ແລ້ວບໍ່? ໂດຍ. ມີແຕ່ເສີມຢ່າງດຽວ ຄືເຮັດເສົາເຮັດຫຍັງຫັ້ນແຫຼະ ແລ້ວກະເກາະມາໜ້ອຍໜຶ່ງ ໄມ້ທີ່ເພິ່ນຊິເຮັດເຮືອນຫຼັງໂຕນັ້ນກະມາປູມາຫຍັງກະເຮັດເປັນເຮືອນຄົວນ້ອຍໆກໍໄດ້. ເປັນເຮືອນຄົວ ອອກໄປທາງນັ້ນກໍໄດ້ ອອກທາງຕໍ່ໄປກໍໄດ້ ອອກທາງໃດກໍໄດ້. ແລ້ວແຕ່ມັກນີ້ ທາງນີ້ ທາງນີ້. ລາວກໍຊິເຮັດບໍ່ເປັນດອກ ຄັນເຮັດກໍແມ່ນອ້າຍເຂີຍລາວ. ພີ່ເຂີຍພຸ້ນລະ ພີ່ເຂີຍກໍບໍ່ເປັນ ກໍເປັນຢູ່ດອກສ່ຳນີ້. ເຮືອນຄົວຊື່ໆ. ໄດ້ຢູ່ດອກ. ແຕ່ເຊົ້າຍັງບໍ່ໄດ້ກິນເຂົ້າຈັກຄຳເລີຍເຈົ້າ? ບໍ່. ເປັນຫຍັງບໍ່ມີເຂົ້າ? ບໍ່ມີ. ບໍ່ມີເຂົ້າກິນມື້ນີ້? ບໍ່. ໄປ ຂຶ້ນໄປໝ່າເຂົ້າໄປ ໄປ. ເຂົ້າໂລໜຶ່ງເອື້ອຍເອົາມາ. ມາລະ. ໂລໜຶ່ງ. ເຈົ້າໄປຂໍມາບໍ່? ໂດຍ. ໄປຂໍເຂົ້າມາ. ແຕ່ເຊົ້າມື້ນີ້ເຈົ້າໄປຂໍເຂົ້າມາລະ? ເຂົ້າເອື້ອຍເຮົາຕຳວານນີ້. ໂອ້ ເຂົ້າຕຳມື້ວານນີ້. ໂດຍ. ມາແລ້ວໂລໜຶ່ງ. ມາໂລໜຶ່ງ. ມາແລ້ວໂລໜຶ່ງ. ເຈົ້າບໍ່ໄດ້ຂໍເຂົ້າຕິ? ບໍ່. ເຂົ້າຄາວຽກ ຄາວຽກ. ຄາວຽກເຜົາເຂົ້າຫັ້ນ ຢ້ານງົວກິນ. ຢ້ານງົວກິນເຂົ້າ. ໂດຍ. ລາວຍ່າງມື້ໜຶ່ງບໍ່ແມ່ນນ້ອຍໆ. ເສື້ອທີ່ເຮົາມາໃຫ້ນະບໍ່ນີ້? ໂດຍ. ຫັ້ນເດ້ພີ່ນ້ອງ ພໍດີເລີຍ ເສື້ອ ເສື້ອອີຫຍັງຫັ້ນນະ ນຸ່ງ ຄືວ່ານຸ່ງຊ້ອນກັນຫຼາຍໂຕແທ້. ຊິເອົາແລ້ວບໍ່ເມຍນະ? ລາວຍັງບໍ່ຮູ້ ຢາກເອົາ. ເອົາບໍ່? ໂດຍ. ຂ້ອຍຫາ ເອົາບໍ່? ຜູ້ງາມໆເລີຍ ເອົາບໍ່? ບໍ່ເປັນເຮັດວຽກ. ຮູ້ໄດ້ ຄົນງາມແລ້ວບໍ່ເປັນເຮັດວຽກເນາະ ແມ່ນບໍ່? ອໍ ຜູ້ສາວງາມແລ້ວເຂົາບໍ່ເປັນເຮັດວຽກ. ເຈົ້າຢາກໄດ້ຜູ້ບໍ່ງາມປານໃດແມ່ນບໍ່? ຢາກໄດ້ຜູ້ເຮັດວຽກເປັນ. ເອົາບໍ່ ຜູ້ງາມໆ ແບບມາແລ້ວກໍເຊັດເລັບຈັ່ງດຽວ. ຢ່າ ເລັບແບບຊີ້ ເລັບແບບ ເດີ ຢ່າຕຳສາວໆເດີ ສາວໆທີ່ເບິ່ງຄລິບນີ້ຢູ່. ຫຍອກນ້ອງ ຫຍອກຊື່ໆເດີ. ອັນຜູ້ເຮັດເລັບງາມໆ ເອົາບໍ່? ຮະ? ເອົ້າ ເຮັດວຽກບໍ່ເປັນໄດ໋. ເວົ້າ ເວົ້າ ຂີ້ລ້າຍເດ້ຊະ ຄັນຂີ້ລ້າຍ ແຕ່ວ່າເຮັດວຽກເປັນເອົາບໍ່? ບໍ່. ຮະ? ເອົາ. ເອົາ. ໂດຍ. ໂອ້ຍ ສະຫຼຸບແລ້ວນີ້ຢາກໄດ້ເມຍມາເຮັດວຽກນີ້ ບໍ່ແມ່ນຢາກໄດ້ເມຍ. ນ້ອງບໍ່ມີເງິນແຕ່ງ. ບໍ່ມີເງິນແຕ່ງ. ໂດຍ. ມັກແລ້ວບໍ່ຜູ້ສາວນີ້? ເຈົ້າເບິ່ງໃຜໄວ້ແລ້ວ ເຈົ້າເບິ່ງໃຜໄວ້ແລ້ວ ດຽວຂ້ອຍແຕ່ງໃຫ້. ເຈົ້າເບິ່ງໃຜ? ເບິ່ງຜູ້ໃດລະ? ມັກຜູ້ໃດລະ? ເຈົ້າມັກໃຜແລ້ວດຽວນີ້ ດຽວຂ້ອຍແຕ່ງໃຫ້. ມັກລູກຜູ້ໃດ? ນຳບໍ່ເລີຍ. ເອົ້າ ເຈົ້າເວົ້າຄວາມຈິງໄດ໋ ຄັນເຈົ້າບໍ່ບອກຂ້ອຍ ຂ້ອຍບໍ່ແຕ່ງໃຫ້ເຈົ້າໄດ໋. ຂ້ອຍຊິແຕ່ງໃຫ້ເຈົ້າ ຄັນເຈົ້າຢາກໄດ້ເມຍ ເຈົ້າມັກຜູ້ໃດລະ? ນ້ອງຢາກໄດ້ລາວນາທົ່ມ. ຮະ? ຢາກໄດ້ລາວນາທົ່ມ. ຢາກໄດ້ຜູ້ສາວບ້ານນາທົ່ມ. ໂດຍ. ເອີ ເຈົ້າມັກຜູ້ສາວບ້ານນາທົ່ມ. ເຫັນລະ ບໍ່ເຫັນເຂົາ ຢ້ານເຂົາບໍ່ມັກຫັ້ນ. ເອີ ສະແດງວ່າເຈົ້າມັກຜູ້ສາວບ້ານນາທົ່ມນີ້. ມັກ. ເອີ ຜູ້ໃດກໍມາແລ້ວພີ່ນ້ອງ. ຢ້ານເຂົາບໍ່ມັກ. ຢ້ານເຂົາບໍ່ມັກ. ໂດຍ. ຄັນຂ້ອຍແຕ່ງໃຫ້ນີ້ ເຈົ້າຢາກໄດ້ຜູ້ດຽວ ເຈົ້າມັກຜູ້ດຽວນັ້ນບໍ່? ເປັນຫຍັງ ຄັນບໍ່ ຫຼືເຂີນ? ຮະ? ຄັນບໍ່ ຫຼືເຂີນ ຈັ່ງເກົາ? ຄັນບໍ່? ຄັນ. ຄັນອີຫຍັງລະ ບໍ່ອາບນ້ຳແມ່ນບໍ່? ອາບແລ້ວ. ອາບມື້ໃດ? ວານນີ້. ອາບແຕ່ວານນີ້. ໂດຍ. ມື້ນີ້ຍັງບໍ່ໄດ້ອາບເນາະ. ເຈົ້າອາບນ້ຳຄູ່ມື້ແລ້ວບໍ່ດຽວນີ້? ອາບເລີຍ. ຮະ? ອາບທຸກມື້ແລ້ວບໍ່? ໂດຍ. ເຈົ້າຈຳໄດ້ບໍ່ ລາວວ່າຄັນເຈົ້າບໍ່ອາບນ້ຳເຈົ້າບໍ່ໄດ້ເມຍ ເຂົາບໍ່ມັກເຈົ້າ. ອາບນ້ຳເລີຍໆ. ຄັນເຈົ້າອາບນ້ຳເລີຍໆນີ້ເຈົ້າໄດ້ເມຍເດີ. ເຈົ້າມັກຜູ້ໃດລະຊີ້ບອກຂ້ອຍ ອ້າຍຂ້ອຍມັກຜູ້ນີ້ ອ້າຍຊິແຕ່ງໃຫ້. ໂດຍ. ໂອເຄບໍ່? ໂອເຄປານນີ້ ເປັນບໍ່? ໂອເຄປານນີ້. ໂອເຄ. ເອີ ນີ້ ນີ້ ມື້ໜ້າລະເຈົ້າເອີ້ນເຂົາມາເດີ ອ້າຍຊິເບິ່ງໃຫ້ ເທົ່າໃດຄ່າດອງ ອ້າຍຊິແຕ່ງໃຫ້ ເຈົ້າຢາກໄດ້ເມຍ. ບໍ່ເປັນລົມເຂົາ. ເຈົ້າບໍ່ເປັນລົມເຂົາ. ໂດຍ. ມັກເຂົາບໍ່? ມັກບໍ່? ມັກ. ສະແດງວ່າເຈົ້າເຫັນເຂົາແລ້ວແມ່ນບໍ່ ຜູ້ສາວນີ້? ບໍ່ເຫັນ. ບໍ່ ເຈົ້າເຄີຍເຫັນເຂົາບໍ່? ອ້າວ ເຄີຍເຫັນແຕ່ເຂົາໄປຂໍເຂົ້າ ເຫັນຢູ່. ເຫັນຢູ່. ເຂົາມາຂໍເຂົ້າບໍ່? ນ້ອງນີ້ໄປຂໍ. ໄປຂໍເຂົ້າບ້ານເຂົາ. ຖ້ວມໝົດເລີຍ ບ້ານນາທົ່ມ. ໄປຂໍເຂົ້າບ້ານເຂົາ ແລ້ວໄປເຫັນຜູ້ສາວ ແລ້ວມັກຜູ້ສາວບ້ານນາທົ່ມຫັ້ນ. ມື້ໜ້າແຫຼະ ເອີ້ນເຂົາມາເດີ. ເຈົ້າໄປລົມເອົາວ່າເຈົ້າຊິເອົາຂ້ອຍບໍ່? ເອີ ຂ້ອຍມີຄົນແຕ່ງໃຫ້ແລ້ວ. ເວົ້າຈັ່ງຊີ້. ເອີ ເວົ້າຈັ່ງຊີ້. ໂດຍ. ບໍ່ເປັນເວົ້າໃສ່ເຂົາ. ຮະ? ລະອາຍ. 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 ຢ້ານເຂົາບໍ່ມັກ. ຢ້ານເຂົາບໍ່ມັກ. ໂດຍ. ເຈົ້າເວົ້າມັກຂ້ອຍແດ່. ຫຍອກໄປເລີຍລະພີ່ນ້ອງເອີຍ ເຮົາກໍໄດ້. ຫຍອກໄປ ພີ່ນ້ອງຜູ້ເບິ່ງກໍບໍ່ໃຫ້ເຊັງ. ບໍ່ໃຫ້ຊີຣຽສ ບໍ່ໃຫ້ຊີຣຽສເນາະ. ໂດຍ. ໄດ້ເມຍມາ ເວົ້າອີ່ຫຼີ ອ້າຍຖາມເຈົ້າຕົງໆເລີຍ ໄດ້ເມຍເຈົ້າຊິເຮັດອີ່ຫຍັງເມຍເຈົ້າ? ເຮັດວຽກນີ້. ເຮັດວຽກ. ໂດຍ. ເຮັດວຽກເຮືອນວຽກຊານ. ເຮັດໄຮ່ ເຮັດວຽກ ເຮັດໄຮ່ເຮັດນາ. ເມຍນີ້. ໂດຍ. ຢາກຫາ ຄັນເມຍສອງຄົນກໍຊິເອົາບໍ່ສອງຄົນ? ບໍ່. ຮະ? ບໍ່. ສອງຄົນບໍ່ເອົາບໍ່ເມຍສອງຄົນ? ບໍ່. ຢາກໄດ້ເມຍຜູ້ດຽວ? ໂດຍ. ເອີ ມັກຜູ້ດຽວນະ ເອົາຜູ້ດຽວ. ໂດຍ. ຄັນໄດ້ລູກເຮັດແນວໃດ ຄັນໄດ້ເມຍ? ຮະ? ຄັນໄດ້ລູກເຮັດແນວໃດ? ບໍ່ເປັນແຫຼະ. ເຮັດຈັ່ງໃດຊິໄດ້ລູກລະ? ບໍ່ຮູ້ເລີຍ. ບໍ່ຮູ້ເລີຍ. ບໍ່ຮູ້ເລີຍວິທີເຮັດລູກນີ້. ນ້ອງບໍ່ຮູ້ເລີຍ. ບໍ່ຮູ້ເລີຍອັນນີ້. ໂດຍ. ຊິເອົາເມຍມາເຮັດໄຮ່ເຮັດນາຊື່ໆລະ. ເອີ ເຮັດແນວໃດຊິໄດ້ລູກ? ບໍ່ ເຈົ້າ ບໍ່ຈັກເລີຍ. ເຈົ້າກ້າກອດເຂົາບໍ່? ຄັນເອົາເມຍ ເຈົ້າກ້າບໍ່ກອດເຂົາ? ຮະ? ກ້າ. ກ້າ. ກ້າໄດ້. ໃຫ້ເຂົາ ບໍ່ຢ້ານເຂົາຮ້າຍບໍ່? ຮະ? ຢ້ານ. ຢ້ານໜ້ອຍໜຶ່ງ. ນ້ຳກໍໝົດ. ນ້ຳກໍໝົດແລ້ວ. ໂດຍ. ເອົາຢູ່ໃສລະບາດນີ້? ສະໄໝກ່ອນນີ້ດັງໄຟແບບນີ້ແຫຼະ ສະໄໝກ່ອນ. ເດ ຊິຕິດແລ້ວລະ ຕິດແລ້ວກໍເອົາຖົງຢາງເຄ່ຍໃສ່ລະ. ມັນຕິດແລ້ວລະ. ບໍ່ໃສ່ ມັນຂິວ. ບໍ່ຂິວດອກຖົງຢາງ. ເຈົ້າໄປຕັກນ້ຳເດີ. ໂດຍ. ຈະໄປຕັກນ້ຳໂລດ ແລ້ວຈະມາເຮັດໝໍ້ໜຶ່ງ ໄປ ດຽວຂ້ອຍຊິດັງ ຂ້ອຍຊິເບິ່ງໃຫ້ໄຟນີ້ ຢາກເຂົ້າ ເບິ່ງຊ່ອຍກັນພີ່ນ້ອງເອີຍ ເລັກໆນ້ອຍໆ ການທີ່ເຮົາມາຊ່ອຍຫຍັງ ເຮົາກໍບໍ່ຢາກໃຫ້ລາວເກັ່ງເຮົາ ຢາກໃຫ້ເຮົາກັບ ເປັນກັນເອງ ເປັນພີ່ເປັນນ້ອງວ່າຊັ້ນຊະພີ່ນ້ອງ ເປັນພີ່ເປັນນ້ອງກັນ. ບັກໃຫ້ລາວ ໃຫ້ມັນລຸກ ໃຫ້ລາວກັບມາລຸກ. ຄັນເອີ້ນວ່າເອົາຖົງຢາງໃສ່ລະແລ້ວ ເມື່ອກີ້ນີ້ ຕິດແລ້ວເດ້. ເອີ ລະເບິ່ງ ເບິ່ງ ເອົາຊິເຮັດ ໄດ້ໆ ລຸກແລ້ວ ບໍ່ ຢາງບໍ່ໃສ່ຄິວບໍ່ໝາກ ມັນບໍ່ຄິວນະ ມັນຊິຄິວຈັກເທື່ອ ເບິ່ງນະ. ມັນຄິວ ມັນຕິດແລ້ວນັ້ນ ມັນບໍ່ເປັນຫຍັງດອກ ມັນບໍ່ໄດ້ຄິວຖົງຢາງອັນນີ້ນະ. ຫັ້ນເດ ເຄຍ ບໍ່ມັກໃສ່ຢາງນະ ພລາສຕິກບໍ່ມັກ ມັນຄິວ. ນັ້ນລະ ນັ້ນແຫຼະ ຕິດແລ້ວແຫຼະ ພໍດີໃຫ້ໄຟນີ້ລຸກຂຶ້ນແຮງໆ ພີ່ນ້ອງ ລຸກຂຶ້ນ ວິນບໍ່ ເປົ່າໄຟ ແບບຫິ່ງຫ້ອຍແຕກຫັ້ນນະ ເອື້ອຍເປັນມາຕະຫຼອດ ເລືອດເຮົາຂາດ ຍັງຫິວເຂົ້າເດ້. ອໍ ເວລາໄປສູບນ້ຳ ສູບນ້ຳແບບນັ້ນເນາະ ແຕ່ວ່າຄືຊິບໍ່ເຫັນດອກ ກ້ອງຄືຊິບໍ່ເຫັນ ຊູມບໍ່ເຫັນ. ອັນນີ້ລຸກແລ້ວພີ່ນ້ອງ ລືມສັງເກດໄດ້ ຄຽງບໍ່ມີຂາ ຄຽງບໍ່ມີຂາ. ລຸກແລ້ວບັດນີ້ ຕ້ອງໄດ້ຄືນໄດ໋ ເອົາໄມ້ຊຸມໃສ່ລາວ ຍັງບໍ່ທັນກິນເຂົ້າເນາະ. ໂອ້ ເຮົາກໍ ກິນເຂົ້າ ເຂົ້າໃຈຢູ່ດອກຄົນຫິວເຂົ້າ ຕອນນີ້ຈະລອຍຫິວເຂົ້າ ເຮົາກໍຫິວກັນ ບໍ່ໄດ້ກິນເຂົ້າຄືກັນ ຍັງບໍ່ໄດ້ກິນເຂົ້າແຕ່ເຊົ້າ. ຕອນນີ້ຈັກໂມງແລ້ວ? ຕອນນີ້ບໍ່ ປະມານ 11 ໂມງນະ ເນາະ ເພາະວ່າເບິ່ງສັງເກດຕາເວັນທ່ຽງເດ້. ໃຫ້ນ້ອງກັບມາກ່ອນ ໃຫ້ນ້ອງກັບມາຄ້າງໝໍ້ໜຶ່ງແລ້ວ ຄືຊິກັບພີ່ນ້ອງເນາະ ແປງຄຽງໃຫ້ເພິ່ນດ້ວຍ. ແລ້ວກໍແມ່ນ ແລ້ວດັງໄຟ ແລ້ວພັດຫວີໄຟຕະຫຼອດເລີຍເວີຍ. ສຸດຊິໄດ້ນະ ແມ່ນ ລາວຍັງ ບໍ່ຕ້ອງເອົາມາຫຼາຍກໍໄດ້ ເອົາມາໄປຊັ້ນໃສ່ ມັນໜັກ. ນີ້ລະ ບໍ່ຕ້ອງກວນມັນ ກວນມັນຊ້ຳອັນນັ້ນໄດ້ໄຟ. ແມ່ນ ໃຫ້ລາວຄ້າງມື້ໜຶ່ງ ກໍວາງປຶບ ແລ້ວເຮົາກໍຊິກັບພີ່ນ້ອງ ເຂົ້າໃນແລ້ວກໍ ລາວກໍຊິໄດ້ນັ້ນເລີຍ. ເພາະລາວມາແຕ່ເຊົ້ານີ້ແລ້ວ ມາເຂົ້າໂລໜຶ່ງ ລາວມາເຂົ້າໂລໜຶ່ງ. ໄຄແນ່ ແຕ່ໂຊກດີເພິ່ນວ່າເຮົາໄດ້ເຂົ້າໃຫ້ລາວ. ແມ່ນແຫຼະ ເລື່ອງວ່າອີ່ຕົນເດີ ອີ່ຕົນຄົນຊື່ແບບນີ້ ອີ່ຕົນ ແຕ່ວ່າຄອບຄົວນີ້ນະພີ່ນ້ອງ ແນວນີ້ຊິວ່າຕົງໆຊະ ຄືເວົ້າເລື່ອງພີ່ເຂີຍນະ ສ່ວນຫຼາຍກັບພີ່ນ້ອງກໍບໍ່ຄ່ອຍມັກປານໃດ ແຕ່ວ່າເຮົາໄປອີ່ຕົນ ອີ່ຕົນຜູ້ນີ້ ອີ່ຕົນຜູ້ນີ້ ແລ້ວກໍອີ່ຕົນຜູ້ເຖົ້າຫັ້ນ. ແມ່ນ ເຮົາສົງສານ ພໍ່ລາວນີ້ ເຮົາສົງສານຜູ້ນີ້ເດ້ພີ່ນ້ອງ ທີ່ວ່າເຮົາກໍເອົາໝໍ້ໜຶ່ງມາ ຍ່າງຂໍເຂົ້າມື້ໜຶ່ງຈັກກິໂລ ຍ່າງບໍ່ແມ່ນງ່າຍໆ ໄປຈູດເຮັດລະມັນມືດ. ແຈ້ງບໍ່? ແຈ້ງ ແບບວ່າອີ່ຕົນຜູ້ນີ້ແຫຼະ ເຮົາຈຶ່ງວ່າມາເຮັດຫຍັງລົງມືຫຍັງດ້ວຍຕົວເອງນະ. ບ້ານໂຕນີ້ນີ້ ເຮືອນຫຼັງນີ້ນະ ທຸ່ມເທທັງໃຈທັງກາຍ ແມ່ນລະ ທັງເຫື່ອທັງແຮງ. ມື້ທີ່ມາຕັ້ງເຮືອນນີ້ ເຮົາໄດ້ທຸ່ມເທທັງກາຍທັງໃຈເຮົາເດ້ ຈົນເປັນໄຂ້ ເອື້ອຍຫັ້ນຍໍຝາກະຈາດ ຈົນບໍ່ສະບາຍ. ແຕ່ວ່າກໍບໍ່ເປັນຫຍັງ ແຕ່ວ່າຄັນບາງຄົນກໍ ໂອ້ ບໍ່ຕ້ອງຊ່ອຍ ບໍ່ຕ້ອງຊ່ອຍ ຄອບຄົວນີ້ຂີ້ຄ້ານ ແຕ່ວ່າທີ່ຈິງກໍລາວບໍ່ໄດ້ຂີ້ຄ້ານ ລາວບໍ່ຄ້ານ ລາວບໍ່ໄດ້ຂີ້ຄ້ານ ແຕ່ວ່າ ເຮົາຂີ່ລົດກາຍ ເຮົາເຫັນລາວຍ່າງ ມັນຊິເປັນປະມານທີ່ວ່າຕົງໆຊະ ປາຕົວດຽວເນົ່າຄັບຄອງ. ແມ່ນ ແບບນັ້ນແຫຼະ ມັນກໍຊິເໝົາລວມກັນ. ອ້າຍເຂີຍລາວນີ້ເປັນຄົນທີ່ ແມ່ນ ຊາເຮົາເຫັນກໍເຮັດຫຍັງກໍເຍີບໆຢູ່ ເປັນຄົນທີ່ຂີ້ຄ້ານ ພີ່ເຂີຍລາວນະ ຜົວເອື້ອຍລາວນະ ແຕ່ວ່າລາວນີ້ກັບພໍ່ນີ້ ກັບເອື້ອຍລາວກໍເຮັດ ແຕ່ວ່າມີແຕ່ຜົວເພິ່ນຫັ້ນນະ ກໍຄືເຮົາເຂົ້າໃຈກັນນັ້ນແຫຼະ ແຕ່ກໍບໍ່ເປັນຫຍັງ ເຮົາກໍດູໂຕນ ດູໂຕນ ດູໂຕນຄົນຊື່ນີ້ ຮຽບຮ້ອຍແມ່ນບໍ່ບາດນີ້? ເອົານ້ຳໝໍ້ໜຶ່ງມາຄ້າງໄວ້ ເອົານ້ຳໝໍ້ໜຶ່ງມາຄ້າງ ໃຊ້ໝໍ້ໜຶ່ງມາ ດຽວຂ້ອຍຄ້າງໃຫ້ມັນຮ້ອນມາ ໃຊ້ໝໍ້ໜຶ່ງນະ ເທໃສ່ບາດນີ້ ເຈົ້າເຊີເຂົ້າ ໃຫ້ລາວເຊີເຂົ້າເລີຍ. ເອົາເຂົ້າເລີຍ ເອົາລົງກຳລັງກໍໄດ້ ນ້ຳໝໍ້ໜຶ່ງ ໃສ່ຫຼາຍໂພດ ໃສ່ຫຼາຍໂພດ ນ້ຳໝໍ້ໜຶ່ງຫັ້ນ ລອງໃສ່ໃນຫົວເນາະ ຫຼາຍໂພດແລ້ວມັນບໍ່ສຸກຈັກເທື່ອ ແລ້ວກໍເຂົ້າມັນຊິປຽກອີກ ໃຫ້ມັນພໍດີນະ ໝໍ້ໜຶ່ງ ຂ້າງໝໍ້ໜຶ່ງ ແລ້ວກໍໃຫ້ນ້ອງເອົາອັນ ໃສ່ນ້ຳໝໍ້ໜຶ່ງເຄິ່ງໝໍ້ພຸ້ນມື້ກີ້. ລາວໃສ່ພີ້ ນ້ຳໝໍ້ໜຶ່ງເຄິ່ງໝໍ້ມັນບໍ່ສຸກ. ສະແດງວ່າລາວເຄີຍໄຟໄໝ້ໝໍ້ ແລ້ວເຂົາຮ້າຍລາວນີ້. ເອົາເດີ ເທໃສ່ ມາ ໄດ້ແລ້ວບໍ່? ເອີ ກຳລັງເທ ກຳລັງເສີເຂົ້າ. ລາວວ່າອອກເດີອ້າຍ ຖອກນ້ຳ. ເອົາໂລໜຶ່ງ ເອົາໂລໜຶ່ງ ຈະໄດ້ກໍສຸກລະ ສຸກລະ ເຂົາເຈົ້າຊິເອົາໄປ. ເຈົ້າກໍກິນເດີເດີ. ບໍ່ມີຮອດເຂົ້າຊິກິນ. ບໍ່ມີເຂົ້າກິນ. ເຂົ້າເນາະ ເອົາອອກນາ. ເຂົ້າເຂົາເອົານອກນາ ເຂົ້າທີ່ຕຳນະເອົາອອກນາ ແລະເອື້ອຍແບ່ງໃຫ້ໂລໜຶ່ງ. ໂລໜຶ່ງອີ່ຫຼີ. ໂລໜຶ່ງ ໂລໜຶ່ງອີ່ຫຼີ. ນ້ອງເອົາໄປກິນຢູ່ນາກໍພໍ. ເອີ ເອົາໄປກິນຢູ່ນາກໍພໍ. ເອີ ເປັນຕາອີ່ຕົນເດ້. ຖາມວ່າເປັນຕາອີ່ຕົນບໍ່ ຄອບຄົວນີ້ອີ່ຕົນລາວກໍພໍລາວ. ອີ່ຕົນລາວກໍພໍລາວ. ແຕ່ວ່າເອື້ອຍກັບອັນອ້າຍເຂີຍລາວຈະບໍ່ວ່າແລ້ວ ອັນນັ້ນຈະ ທຳມະດາດອກ ລາວຍັງໜຸ່ມຢູ່. ຍັງໜຸ່ມ. ອັນນີ້ພັດຄົນສະຕິສະຕັງກະຄືພີ່ນ້ອງເຫັນຫັ້ນແຫຼະ. ແມ່ນລະ. ແລ້ວຜູ້ເຖົ້າກະ ພໍ່ລາວກະເຖົ້າແຮງ. ພໍ່ເຖົ້າແຮງອີ່ຫຼີເດ້ພໍ່. ພັດຜູ້ນີ້ບໍ່ມີເຂົ້າ ຜູ້ນີ້ໄດ້ໄປຂໍ. ໄດ້ແລ້ວບໍ່? ໂດຍ. ມາ ໃສ່ ເບິ່ງ ຂ້ອຍຊິວາງໃຫ້ ມາ. ນ້ອງຍັງ ໄດ້ລະ. ໂກະມາ. ເອີ ບໍ່ມີ. ຕ້ອງກະສອບໃຫ້ກວບ. ມີກວບບໍ່? ຝາໝໍ້ບໍ່ມີບໍ່? ຝາໝໍ້ລະງົມທຳມະດາ. ບໍ່ມີຝາໝໍ້. ເອົ້າ ຕື່ມ ແລ້ວລະພີ່ນ້ອງ. ຂ້າງໃຫ້ນ້ອງແລ້ວບັດນີ້ພີ່ນ້ອງເອີຍ. ຈັກໜ້ອຍເຈົ້າທ່ຽວໄຂ ຈັກໜ້ອຍເຈົ້າໄດ້ກິນຈັກໜ້ອຍ. ໂດຍ. ລາວເປັນຢູ່ດອກ. ເອົ້າ ພີ່ນ້ອງ ຈັ່ງຊັ້ນດຽວເຮົາຊິພາເບິ່ງເຮືອນເບິ່ງຊານ. ດຽວຈັ່ງຊັ້ນອ້າຍກັບກ່ອນເດີ. ໂດຍ. ອ້າຍກັບກ່ອນເດີ. ເຂົ້າກໍເອົາໄວ້ກິນເດີ. ໂດຍ. ດຽວອ້າຍກັບກ່ອນ. ສູ້ໆ ສູ້ຕໍ່ໄປເດີ. ໂດຍ. ອີ່ຕົນແຕ່ເພິ່ນຜູ້ດຽວນີ້ແຫຼະພີ່ນ້ອງ. ໄດ້ເຂົ້າກະສອບໜຶ່ງໃຫ້ເພິ່ນແລ້ວ. ດຽວອ້າຍກັບກ່ອນເດີ. ຕອນນີ້ກ່ຽວເຂົ້າບໍ່? ຍັງດິບ. ຍັງດິບ. ຍັງດິບຢູ່. ມັນເປັນເຂົ້າງັນເດ້. ຄືວ່າດິບດຸແທ້. ເຂົ້າງັນ. ເຂົ້າງັນ. ເຂົ້າງັນ ບໍ່ສຸກຈັກເທື່ອແລ້ວ. ນີ້ ມື້ໜ້ານ້ອງລົງ. ຮະ? ມື້ໜ້າ. ມື້ໜ້າ. ໂດຍ. ເຮົາດຳຕາມຫຼັງໝູ່. ດຳນາຫັ້ນນະ. ລົດເຂົາ. ໂອ້ ບໍ່ມີລົດໄຖນາ. ໂດຍ. ແລ້ວດຳຕາມຫຼັງໝູ່. ໂດຍ. ຖ້າເຂົາເຈົ້າແລ້ວ ຖ້າລົດເຂົາເຈົ້າເດ້ ເຂົາເຈົ້າແລ້ວ ຖ້າລົດເຂົາແລ້ວໝົດ ດຳຕາມຫຼັງ. ຖ້າ ແມ່ນໆ ຖ້າລົດເຂົາເຈົ້າແລ້ວໝົດແລ້ວ ເຈົ້າຄ່ອຍໄປໄຖໃຫ້ລາວ. ໂດຍ. ບັດນີ້ມັນກໍຕ້ອງໄດ້ຊ້າ. ແມ່ນລະ. ໂດຍ. ເຂົ້າໃຈແລ້ວ. ເຂົ້າໃຈລະບັດນີ້. ເອົາເດີ ຄັນເຂົ້າສຸກແລ້ວເຈົ້າກິນເດີ. ໂດຍ. ດຽວອ້າຍກັບກ່ອນ. ກັບກ່ອນ. ເຈົ້າ. ເອົາ ໜຶ້ງເຂົ້າສຸກແລ້ວອອກນາບໍ່ນີ້? ໂດຍ. ເອົາກິນຢູ່ນາ. ເຂົ້ານີ້ໄດ໋. ໂດຍ. ກິນອັນນີ້. ມາກິນຢູ່ນາ. ໂດຍ. ເນາະ. ເຂົ້າສຸກແລ້ວລາວຊິເອົາອອກນາ ເອົາໄປສູ່ກັນກິນຢູ່ນາໄດ໋. ເຂົ້າສຸກແລ້ວໄປກິນຢູ່ນາພີ່ນ້ອງ. ລາວມາໜຶ້ງເຂົ້າແລ້ວນີ້ນະ. ແຕ່ວ່າເຮົາກໍຈະ ເຈົ້າໄປມາໄວ້ແລ້ວບໍ່ເຂົ້າມື້ແລງ? ເອີ ຕອນແລງອີກ ໃຫ້ໜຶ້ງ ຕອນໜຶ້ງເຂົ້າ ເຈົ້າໃສ່ນ້ຳໝໍ້ໜຶ່ງເຄິ່ງໝໍ້ພຸ້ນ ບໍ່ໃສ່ຫຼາຍລະ ມັນນ້ຳສຸກ ບໍ່ສຸກຈັກເທື່ອ. ເອົ້າ ຈັ່ງຊັ້ນແຫຼະ ນີ້ແຫຼະພີ່ນ້ອງ ອັບເດດເຮືອນເນາະ ເຮືອນຊານບ້ານຊ່ອງເນາະ. ເອົ້າ ໂອເຄ ບາຍບາຍ ບາຍບາຍທ່ານຜູ້ຊົມນະ. ເອີຍ ແບບນັ້ນ ໂອ້ ໄດ້ພີ່ນ້ອງເອີຍ. ເອົ້າ ພີ່ນ້ອງເອີຍ ເຮົາກໍຊິເດີນທາງກັບລະ ຂອງນ້ອງເອື້ອຍເຮົາ. ອັນນີ້ບໍລິເວນເຮືອນເນາະ ຖືວ່າຂຶ້ນຢູ່ເປັນທີ່ຮຽບຮ້ອຍ ເຮົາກໍດີໃຈພີ່ນ້ອງ ດີໃຈ ໃນການທີ່ ການຊ່ອຍເຫຼືອອີ່ຫຍັງກະ ສ້າງເຮືອນສ້າງຫຍັງກະ ອີ່ຕົນແຕ່ລາວນີ້ແຫຼະ ແຕ່ອີ່ຕົນແຕ່ລາວກໍພໍພີ່ນ້ອງເອີຍ. ຄົນທີ່ເຂົາຊື່ ຄົນທີ່ເຂົາອັນນີ້ ເຮົາອີ່ຕົນ ເຮົາສົງສານ ຖືວ່າຊ່ອຍໆກັນໄປເນາະ. ຈັ່ງໃດກະຄລິບນີ້ກະຈົບພຽງເທົ່ານີ້ກ່ອນ ຖ້າວ່າຜິດພາດປະການໃດ ເຮົາກໍຕ້ອງຂໍໂທດຂໍອະໄພໄວ້ ນະ ທີ່ນີ້ເດີ. ຝາກພີ່ນ້ອງກົດໄລ ກົດແຊ ກົດ Subscribe ແລ້ວກົດປຸ່ມຕິດຕາມ ກົດກະດິ່ງແຈ້ງເຕືອນ ເພື່ອຊິບໍ່ພາດຄລິບໃໝ່ໆ ແລ້ວກະລໍຊົມຕອນຕໍ່ໄປນະພີ່ນ້ອງເນາະ ວ່າເຮົາຊິໄປໃສ ໄປຖ່າຍຄລິບຢູ່ໃສ ໄປຊ່ອຍເຫຼືອຢູ່ໝ່ອງໃດ ກະເບິ່ງນຳກັນເນາະ. ຮ້ອນໆ. ຈັ່ງໃດຂອບຄຸນຂອບໃຈພໍ່ແມ່ພີ່ນ້ອງໝົດທຸກທ່ານເນາະ ທີ່ໄດ້ເປັນສ່ວນຮ່ວມໃນການສ້າງເຮືອນຫຼັງນີ້ເນາະ. ໂອເຄ ພີ່ນ້ອງເອີຍ ບາຍບາຍ.